ໃນຕອນເຊົ້າວັນທີ 19 ມິຖຸນາ 2026 ນີ້, ທ່ານ ສົມໃຈ ຄຸນພະໄຊ ຮອງປະທານຄະນະກຳມະການປົກຄອງແຂວງ, ປະທານຊີ້ນຳການສອບເສັງຈົບຊັ້ນຂັ້ນແຂວງ ພ້ອມດ້ວຍຄະນະ ໄດ້ລົງຕິດຕາມການສອບເສັງຈົບຊັ້ນ ມ.7 ຢູ່ທີ່ສູນສອບເສັງ ມຊ ທ່າພະບາດ ເມືອງທ່າພະບາດ, ໃຫ້ກຽດຮ່ວມນຳພາໃນການລົງຕິດຕາມກວດກາການສອບເສັງໃນຄັ້ງນີ້, ໂດຍແມ່ນທ່ານ ຄຳເພັດ ໄຊປັນຍາ ຮອງຫົວໜ້າພະແນກສຶກສາທິການ ແລະ ກິລາແຂວງ, ມີຄະນະກຳມະການສອບເສັງ, ຫົວໜ້າຫ້ອງການ, ຕາງໜ້າອົງການປົກຄອງເມືອງທ່າພະບາດ ທີ່ຮັບຜິດຊອບວຽກງານທີ່ກ່ຽວຂ້ອງເຂົ້າຮ່ວມ. ໃນສົກປີ 2025-2026 ທົ່ວແຂວງບໍລິຄຳໄຊມີນັກສອບເສັງຊັ້ນ ມ.7 ລວມທັງໝົດຈຳນວນ 1,728 ຄົນ, ຍິງ 830 ຄົນ, ໄດ້ແບ່ງອອກເປັນ 11 ສູນສອບເສັງ ລວມທັງໝົດຈຳນວນ 87 ຫ້ອງ, ໄດ້ແບ່ງສູນສອບເສັງອອກຄື ເມືອງປາກຊັນ ສອງສູນສອບເສັງ, ເມືອງທ່າພະບາດ ໜຶ່ງສູນສອບເສັງ, ເມືອງປາກກະດິງ ສອງສູນສອບເສັງ, ເມືອງບໍລິຄັນ ສອງສູນສອບເສັງ, ເມືອງຄຳເກີດ ສອງສູນສອບເສັງ, ເມືອງວຽງທອງ ໜຶ່ງສູນສອບເສັງ ແລະ ເມືອງໄຊຈຳພອນ ໜຶ່ງສູນສອບເສັງ. ສ່ວນ ມ.7 ບຳລຸງມີນັກສອບເສັງ 30 ຄົນ, ຍິງ 13 ຄົນ, ມີໜຶ່ງສູນສອບເສັງຄື ສູນສອບເສັງເມືອງປາກກະດິງ. ສຳລັບສູນສອບເສັງເມືອງທ່າພະບາດ ມີນັກສອບເສັງທັງໝົດຈຳນວນ 170 ຄົນ, ຍິງ 93 ຄົນ, ປະກອບມີເກົ້າຫ້ອງສອບເສັງ, ນັກຮຽນຂາດສອບເສັງສູນຄົນ. ຈຸດປະສົງໃນການລົງຕິດຕາມກວດກາການສອບເສັງຈົບຊັ້ນ ມ.7 ຂອງທ່ານຮອງປະທານຄະນະກຳມະການປົກຄອງແຂວງໃນຄັ້ງນີ້ ກໍເພື່ອແນໃສ່ຮັບປະກັນໃຫ້ການສອບເສັງໄດ້ດຳເນີນໄປດ້ວຍຄວາມເປັນລະບຽບຮຽບຮ້ອຍ, ມີຄວາມໂປ່ງໃສ, ພ້ອມທັງບັນລຸຕາມຄາດໝາຍ ທີ່ພະແນກສຶກສາທິການ ແລະ ກິລາໄດ້ວາງໄວ້. ພ້ອມດຽວກັນນັ້ນ, ທ່ານຮອງປະທານຄະນະກຳມະການປົກຄອງແຂວງ ຍັງໄດ້ເລາະສຳຫຼວດເບິ່ງຕຶກອາຄານໂຮງຮຽນແຫ່ງດັ່ງກ່າວ ທີ່ໄດ້ຮັບການເປ່ເພເສຍຫາຍ, ເກົ່າແກ່, ຊຸດໂຊມຕາມການເວລາ ແລະ ຕຶກອາຄານທີ່ກໍ່ສ້າງບໍ່ທັນສຳເລັດພາຍໃນໂຮງຮຽນແຫ່ງດັ່ງກ່າວຕື່ມອີກ. ທັງນີ້ກໍເພື່ອເປັນການເກັບກຳຂໍ້ມູນ ແລະ ບັນດາຂໍ້ສະເໜີໃນດ້ານຕ່າງໆ ຈາກອຳນາດການປົກຄອງເມືອງ ແລະ ຄະນະອຳນວຍການໂຮງຮຽນ ເພື່ອນຳໄປລາຍງານຕໍ່ກັບຄະນະພັກຂັ້ນເທິງ ແລະ ພາກສ່ວນທີ່ກ່ຽວຂ້ອງ ເພື່ອຈະໄດ້ພ້ອມກັນປຶກສາຫາລື ຊອກຫາຊ່ອງທາງໃນການປັບປຸງແກ້ໄຂວຽກງານດັ່ງກ່າວ ໃຫ້ມີຜົນສຳເລັດ ແລະ ທ່ວງທັນຕາມເວລາທີ່ກຳນົດໄວ້.